ສອງ ໜຶ່ງ. ອັນມັນໃຜໃນລົງທະບຽນບັ້ງ 3 ໂລ ມີໃຜແດ່? ຫົກຄົນ ເຈັດຄົນ. ແມ່ນໃຜ? ຂ້ອຍ ບ້ານສີພອນ ນະຄອນສະຫວັນ ບ້ານ ລົງນຳ ແຂ່ງກັນແບບໃດ? ເຂົາວ່າຊິເວົ້າກັນແນວໃດ ຫຼັງໜຶ່ງບໍ່ ແນວໃດ? ຢູ່ໃສ? ໃນບ້ານສີພອນກັນ ຖາມ ດຽວໆ ຮະ ດຽວໆ ຖາມເບິ່ງ. ເອົາ ຄືວ່າໃນງານບຸນບັ້ງໄຟເນາະ ໃນມື້ນີ້ເນາະ ເປັນງານບຸນບັ້ງໄຟພະນັກງານເນາະ ບັ້ງໄຟບັ້ງທີໜຶ່ງເນາະ ຄືວ່າທັງໝ່ອງວ່າການເມືອງ ທຳມະລາດເນາະ ມີກຽດສູງເນາະ ໂດຍທ່ານວາງໃຈ ຮັກສາເນາະ ຮອງເຈົ້າເມືອງທຳມະລາດ. ບັ້ງໄຟບັ້ງທີສອງ ເປັນຂອງທ່ານຄຳພຸງ ພົມມະວົງເນາະ ຄອບຄົວ ເປັນກຽດເນາະ ຜູ້ບັ້ງໄຟເນາະ ໂດຍທ່ານຄຳພຸງ ຜູ້ໃຫຍ່ເນາະ. ເອົາເນາະ ທາງບັ້ງໄຟຂອງ ຢ້ຽມບໍ່? ພ້ອມບໍ່? ເອົາ ເບິ່ງນຳກັນ ຫ້າ ສີ່ ສາມ ສອງ ໜຶ່ງ ບັ້ງໄຟ 6 ໂລ ພີ່ນ້ອງ. ເອົາ ບັ້ງໄຟປະຕູຍິງເດີ ໝົດແລ້ວ ພີ່ນ້ອງ. ເອົາ ບັ້ງໄຟ 6 ໂລເນາະ ຖືວ່າບັ້ງໄຟທີ່ໃຫຍ່ກວ່າໝູ່ໃນບຸນບັ້ງໄຟເຮົາປີນີ້ເນາະ. ຖືວ່າຊິໄດ້ແຂ່ງກັບບ້ານນາແດງ ແຂ່ງກັບບ້ານນາແດງ. ເອົາ ໄປເດີ ເດີ. ກະກຽມເດີ ກຽມພ້ອມບໍ່? ກຳລັງ ບັ້ງໄຟກຳລັງຂຶ້ນເນາະ ຕອນນີ້. ເອົາ ກຽມຕັ້ງເວລາເນາະ ກຽມ ໜຶ່ງ ຫ້າ ທາງບັ້ງໄຟທີໜຶ່ງກໍຄືທາງຮອງເຈົ້າເມືອງ ເພິ່ນທາງອົກທາງໃຈ ເພິ່ນມາຈຸດບັ້ງໄຟບັ້ງທີໜຶ່ງ ບັ້ງທີແລກ ກະຄືລາງວັນເພິ່ນກໍບໍ່ມີຫຍັງດອກ ເພາະວ່າເອົາລອງເບິ່ງນາທີເນາະ. ກຽມ ນັບ ຫ້າ ໜຶ່ງ ເອົາແມ່ນໄດ ນັບລອງເບິ່ງເດີ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ຍ ເອົາໜ້ອຍໜຶ່ງ ເຮົາ ເຮົານີ້ ອັນນັ້ນ ໃຊ້ມືຈັບເວລານາທີ ເພາະວ່າມີການແຂ່ງຂັນເປັນເບຍເປັນລາງວັນເນາະ. ເອົາ ທາງອາຈານຍາຍພອນ ຂອງສະຫວັນເພິ່ນເອງ. ຕາມເວລານາທີເນາະ ຂຽນ ຕາມເວລານາທີເດີ. ກຽມ ຫົວໜ້າໜ່ວຍໜຶ່ງ ບ້ານນາແດງເຮົາ ຊິງລາງວັນຮອບທີໜຶ່ງ ລາງວັນທີໜຶ່ງ ກຽມ ກຽມຕົວ ກຽມ ຫ້າ ສີ່